ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ລາຍການຂ່າວຮູ້ຈັກອາຊຽນ ຫຼື Know ASEAN ເຊິ່ງອອກອາກາດເປັນຕອນທີ 7 ແລ້ວ. ລາຍການຮູ້ຈັກອາຊຽນມີຂຶ້ນກໍເພື່ອເປັນແຫຼ່ງຂໍ້ມູນຂ່າວສານໃຫ້ທ່ານຜູ້ຊົມໄດ້ຮັບຮູ້ ເພື່ອກຽມພ້ອມສຳລັບການເຂົ້າເປັນປະຊາຄົມເສດຖະກິດອາຊຽນ ຫຼື AEC ໃນປີ 2015 ນີ້. ຮູ້ຈັກອາຊຽນຕອນນີ້ ການເຂົ້າຮ່ວມກອງປະຊຸມສຸດຍອດອາຊຽນຂອງຄະນະຜູ້ແທນລາວຂັ້ນສູງ ໂດຍການນຳພາຂອງທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີແຫ່ງ ສປປ ລາວ. ພວກເຮົາໄດ້ມີບົດຂ່າວການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 24 ຂອງສາທາລະນະລັດສະຫະພາບມຽນມາ. ປີ 2014 ເປັນປີທີ່ມີຄວາມໝາຍສຳຄັນຫຼາຍສຳລັບປະເທດເຈົ້າພາບ ກໍຄື ສາທາລະນະລັດສະຫະພາບມຽນມາ ທີ່ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທຳອິດ ຫຼັງຈາກ 17 ປີທີ່ໄດ້ເຂົ້າເປັນສະມາຊິກຂອງສະມາຄົມປະຊາຊາດແຫ່ງອາຊີຕາເວັນອອກສຽງໃຕ້ Association of Southeast Asian Nations called ASEAN ຫຼື ປະຊາຄົມອາຊຽນ. ການປັບປຸງຮູບແບບການບໍລິຫານປະເທດທາງດ້ານການເມືອງ ແລະ ເສດຖະກິດ ນັບແຕ່ປີ 2011 ເປັນຕົ້ນມາ ໄດ້ສ້າງໂອກາດ ແລະ ອຳນວຍຄວາມສະດວກໃຫ້ແກ່ປະເທດ ມີໂອກາດປະກອບສ່ວນຢ່າງຕັ້ງໜ້າພາຍໃນພາກພື້ນ ກໍຄືສາກົນ. ພາຍໃຕ້ຄຳຂວັນ ກ້າວໄປຂ້າງໜ້າດ້ວຍຄວາມເອກະພາບ ສູ່ປະຊາຄົມທີ່ມີສັນຕິພາບ ແລະ ຄວາມວັດທະນາຖາວອນ ຫຼື Moving Forward in Unity to a Peaceful and Prosperous Community. ທ່ານເລຂາທິການອາຊຽນ ເລ ເລືອງມິນ ໄດ້ກ່າວຊົມເຊີຍວ່າ ຄຳຂວັນຂອງກອງປະຊຸມອາຊຽນຄັ້ງທີ 24 ໄດ້ສ່ອງແສງເຖິງຄວາມຕ້ອງການຢ່າງແທ້ຈິງຂອງປະຊາຊົນຊາວມຽນມາ ແລະ ອາຊຽນ ໄດ້ກຽມພ້ອມແລ້ວທີ່ຈະຮ່ວມຕົວກັນເປັນໜຶ່ງດຽວໃນປີ 2015 ໂດຍອີງໃສ່ສາມປະຊາຄົມເສົາຄ້ຳຫຼັກ ທີ່ເນັ້ນໃສ່ສັນຕິພາບ ແລະ ຄວາມຮັ່ງມີຜາສຸກຂອງປະຊາຊົນ.